ຄ່ອຍຄ່ຳຍາມແລງ ມາເບິ່ງບັນຍາກາດບ່າວຄອນລົງສວນຍາມແລງເກັບໝາກຖົ່ວ. ບ່າວຄອນປູກໝາກຖົ່ວໄຮ່ໜ້ອຍໜຶ່ງເນາະ ພໍໄດ້ເກັບຂາຍ. ເບິ່ງສວນຖົ່ວ ແຕ່ລະມື້ ຖືວ່າການປູກໝາກຖົ່ວໄຮ່ກໍເປັນພືດທີ່ໃຫຍ່ໄວ ລາຄາກໍງາມ ໄດ້ຂາຍດີ ກິນກໍແຊບເນາະ. ບ່າວຄອນກໍມັກການຕຳໝາກຖົ່ວ ປີ້ງປາ ກັບເຂົ້າຍາມເຊົ້າ. ບ່າວຄອນມັກປູກ ແລ້ວກໍມັກກິນເປັນພິເສດເນາະ ໂດຍສະເພາະມັກຕຳໝາກຖົ່ວ ແລ້ວກໍປີ້ງປາ ກັບເຂົ້າຍາມເຊົ້າ ແລ້ວກໍໄປວຽກໄປງານ ພີ່ນ້ອງເອີຍ. ເບິ່ງບ່າວຄອນມາກິນ ເກັບນຳກິນໄປນຳເນາະ. ໄຮ່ໝາກຖົ່ວລາຍ ໝາກຖົ່ວສັ້ນເນາະ ບ້ານເຮົາເອີ້ນໝາກຖົ່ວສັ້ນ. ຝາກເພື່ອນໆ FC ທັງຫຼາຍ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເນາະ. ຂໍຂອບໃຈ.